ສະບາຍດີທ່ານຜູ້ຊົມ, ມື້ນີ້ທາງຂ່າວຕ່າງປະເທດກໍມີຂໍ້ມູນຂ່າວສານ ເຫດການທີ່ພົ້ນເດັ່ນທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ. ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ກຳປັ່ນທະຫານເຮືອຝຣັ່ງຢ້ຽມຢາມນະຄອນດານັງ. ກຳປັ່ນ ເພຣິໂຊ ຂອງທະຫານເຮືອຝຣັ່ງ ພ້ອມດ້ວຍນາຍທະຫານລູກເຮືອ 93 ຄົນ ນຳໂດຍທ່ານພັນໂທ ແວເຣນ ເຟຣຣີ ດີແອກເຊີ ໄດ້ເຂົ້າຈອດທີ່ທ່າກຳປັ່ນຕຽນຊາ ເລີ່ມຕົ້ນການຢ້ຽມຢາມນະຄອນດານັງໃນລະຫວ່າງວັນທີ 14 ຫາ 19 ພະຈິກ. ພິທີຕ້ອນຮັບກຳປັ່ນທະຫານເຮືອຝຣັ່ງທີ່ທ່າກຳປັ່ນຕຽນຊາ. ການຢ້ຽມຢາມຄັ້ງນີ້ແມ່ນເພື່ອແນໃສ່ປະກອບສ່ວນເຂົ້າໃນການປັບປຸງການຮ່ວມມືທະຫານເຮືອ, ຮັກສາການເຈລະຈາ ແລະ ປະຕິບັດບັນດາເນື້ອໃນທາງທະເລ. ການແລກປ່ຽນໂດຍກົງລະຫວ່າງນາຍທະຫານລູກເຮືອຂອງສອງປະເທດ ຊ່ວຍເພີ່ມທະວີຄວາມໄວ້ເນື້ອເຊື່ອໃຈ ແລະ ໜູນຊ່ວຍສະພາບແວດລ້ອມການເດີນທະເລໃຫ້ສັນຕິພາບ, ສະຖຽນລະພາບ, ໝັ້ນຄົງ, ປອດໄພໃນພາກພື້ນ. ນີ້ກໍແມ່ນໂອກາດເພື່ອໂຄສະນາຮູບພາບຂອງນະຄອນດານັງໃຫ້ເພື່ອນມິດສາກົນ, ສ້າງເງື່ອນໄຂເພື່ອເປີດກວ້າງການພົບປະແລກປ່ຽນປະຊາຊົນ ແລະ ການຮ່ວມມືໃນຫຼາຍຂົງເຂດອື່ນໆ. ແລະ ມາຕໍ່ກັນທີ່ຂ່າວ ໃນວັນທີ 13 ພະຈິກ, ຄະນະກຳມະການປະຊາຊົນນະຄອນໂຮຈິມິນ ໄດ້ເປັນປະທານໄຂເວທີປາໄສການເຈລະຈາຂັ້ນສູງ ກ່ຽວກັບການພົວພັນເສດຖະກິດອາຊຽນ-ອີຕາລີ ຄັ້ງທີ 9 ປີ 2025. ເວທີປາໄສປີນີ້ສຸມໃສ່ປຶກສາຫາລືຫຼາຍຫົວຂໍ້ຄື ແງ່ຫວັງດ້ານເສດຖະກິດ ແລະ ພູມສາດການເມືອງອາຊຽນ ໃນສະພາບການຜັນແປຂອງທົ່ວໂລກ, ຍຸດທະສາດການຮ່ວມມື FDI ແລະ ຫຼຸດຜ່ອນຄວາມສ່ຽງ, ການຫັນເປັນສີຂຽວ ແລະ ມຸ່ງໄປເຖິງເປົ້າໝາຍ Net Zero, ການຜະລິດສະຫຼາດໃນສັງກາດອຸດສາຫະກຳ 5.0, ການຮ່ວມມືເຊື່ອມຕໍ່ພື້ນຖານໂຄງລ່າງ ແລະ ຮັບປະກັນຄວາມໝັ້ນຄົງດ້ານການພັດທະນາ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ສະບາຍດີ.